ຍ ສະບາຍດີພີ່ນ້ອງທຸກຄົນທີ່ເຂົ້າມາຮັບຊົມຊ່ອງສອງອ້າຍນ້ອງໄທລາວເນາະ. ມື້ນີ້ມາຢູ່ກັບເກດອີກແລ້ວ. ມື້ນີ້ເກດຈະພາມາແຕ່ງກິນ ກິນເຂົ້າເຊົ້າເນາະ ເພາະວ່າມື້ຄືນນີ້ໄປດຳປາມາ ກໍເລີຍວ່າຈະເອົາປາທີ່ໄດ້ມາຫັ້ນມາເຮັດປີ້ງເອືອບກິນ. ປາທີ່ໄດ້ມີແບ່ງກັນແລ້ວເນາະ ກໍໄດ້ປະມານນີ້. ປີ້ງໂຕໃຫຍ່ນີ້ກິນ ປີ້ງເອືອບໂຕໃຫຍ່ນີ້ ແຕ່ດຽວຊິຄົວໝົດນີ້ກ່ອນ ຊິຄົວປາໝົດນີ້ ແລ້ວກໍຊິປີ້ງເອືອບໂຕໃຫຍ່ນີ້ກິນ. ເຮັດປີ້ງເອືອບປາກິນ ບໍ່ໄດ້ກິນດົນແລ້ວ ຄິດຢາກເນາະ ຄິດຢາກ ແຕ່ວ່າມັນບໍ່ມີເຕົາຖ່ານ ວ່າຊິເຮັດໃສ່ເຕົາໄຟຟ້າເອົາ ຫາເຕົາຖ່ານມັນຊິແຊບສຸດແຫຼະ ແຕ່ເຕົາໄຟຟ້າກໍພໍຖູໆໄຖໆ ມີອັນໃດໃຊ້ອັນນັ້ນໄປກ່ອນ. ພໍແລ້ວ ຜ່າຫົວ. ນີ້ ເກດຈະບໍ່ໄດ້ຜ່າ ບໍ່ໄດ້ເອົາຜ່າຮອດຫົວມັນມາອອກເນາະ ຜ່າແຕ່ສ່ຳນີ້ ເພາະວ່າເຮົາຈະເອົາເຄື່ອງຍັດໃສ່. ນີ້ເນາະ ແມ່ນປາທີ່ເຮົາຄົວແລ້ວ ເຮົາຈະປີ້ງແຕ່ໂຕໃຫຍ່ນີ້ ໂຕນ້ອຍເຮົາຈະເກັບມ້ຽນຕູ້ເຢັນ. ປີ້ງມັນນະ. ມື້ນີ້ເຮັດກິນໄດ້ໂຕດຽວເດ້ ຢາກໃຫ້ເບິ່ງອັນວິທີແລ່ຂອງເກດເນາະ. ນີ້ ເກດຈະຈົ່ງຫົວໄວ້ ບໍ່ໄດ້ຜ່າ ຈົ່ງຫົວໄວ້ ແລ່ຕິດກະດູກເລີຍ. ເຮົາຈະຕຳເຄື່ອງຫອມຍັດໃສ່ນີ້ເນາະ. ດຽວຕຳເຄື່ອງຫອມດີກວ່າ. ມາທຸກຄົນ ນີ້ ມີອຸປະກອນທີ່ເຮົາຈະຕຳເອືອບນີ້ ມີຫົວຜັກບົ່ວ ຜັກທຽມ ນີ້ອີ່ຕູ ສີໄຄ ແລ້ວກໍຜັກຊີ ຜັກບົ່ວ. ລືມຊື້ໝາກເຜັດດິບມາ ກໍເລີຍໃສ່ໝາກເຜັດແຫ້ງເນາະ. ກໍຈະມີສ່ຳນີ້ແຫຼະ ແລ້ວກໍມີປາແດກ ເກືອ ແປ້ງນົວ ຈົບ. ດຽວເຮົາມາຕຳເຄື່ອງດີກວ່າເນາະ. ບໍ່ຮູ້ວ່າສູດຄົນອື່ນເຮັດແນວໃດ ແຕ່ວ່າສູດເກດນີ້ ເກດຈະເອົາອັນເກືອມາທາທາງນອກກ່ອນ ເພາະວ່າສ່ວນຫຼາຍຄັນປີ້ງປາແບບນີ້ແລ້ວ ທາງນອກມັນຈະຈາງ ທາງນອກມັນຈະຈາງ ເລີຍຈະທາອັນນີ້ກ່ອນ ໃສ່ອິດດຽວພໍ. ມັນຈະບໍ່ນົວ ມັນຈະຈາງ ຄັນວ່າເຮົາບໍ່ເອົາເກືອທາທາງນອກ. ແລ້ວກໍຕັກເຄື່ອງໃສ່ເລີຍບາດນີ້. ມັນຈະກາຍເປັນປາໄຂ່ ມານເຄື່ອງຫອມ. ໂອ້ ໄດ້ອີກໂຕໜຶ່ງເດ້ນີ້ ເອົາໂຕນັ້ນມາໃສ່ເລີຍບໍ່ເນາະ. ເຮັດທ້ອງມັນຕຶງແລ້ວມັນກໍບໍ່ນັ້ນ. ນີ້ ຮຽບຮ້ອຍ. ແບບນີ້ເລີຍ. ໃສ່ເຕົາອັນນີ້ນີ້ ເຈເອົາຟອຍຫໍ່ນີ້ກ່ອນ. ອີກຕົວໜຶ່ງມາໃສ່ກັນ. ໃສ່ໝໍ້ປີ້ງນີ້ແຫຼະ ປີ້ງໃສ່ໝໍ້ໄຟຟ້າເອົາ. ດຽວເອົາຕົວນີ້ກັນ. ເຄື່ອງຫຼາຍພໍດີສອງໂຕ ຂະໜາດຜັກບໍ່ໄດ້ໃສ່ໝົດເລີຍຫັ້ນ. ຮຽບຮ້ອຍ. ນີ້ປາເຮົາຢູ່ໃນນີ້ແລ້ວ ປີ້ງໃສ່ເຕົາໄຟຟ້າເລີຍ ປີ້ງໄຟຟ້າ. ຍ່າງປາ 180 60 70 80. ໄປ ຖ້າບັດນີ້ນະ ຖ້າມັນສຸກ ຖ້າກິນເຂົ້ານຳກັນບັດນີ້. ນີ້ແລ້ວພີ່ນ້ອງ ນີ້ ປີ້ງເກືອປາເຮົາ ໂອ້ ນ້ຳມັນ ນ້ຳມັນມັນຍ້ອຍເຕັມເລີຍ ສຸດຍອດເລີຍ. ແຊບຄັກ ມາກິນເຂົ້ານຳກັນ. ນີ້ແຫຼະ ເຂົ້າແລ້ວ ເອົາມາຕົວຊີມເລີຍກະ ຊີມເຂົ້າຫອມ. ທີ່ນອນນີ້ລອງເອົາໄປລອງເບິ່ງກ່ອນ. ນີ້ໜັກກວ່າ ແຊບ. ປີ້ງປາ ສາມຄືນລະ. ຊຸບນີ້ອ້າຍເມກກິນບໍ່ໄດ້ ເພາະວ່າອ້າຍເມກບໍ່ໄດ້ກິນປາແດກ. ໄດ້ກິນເຂົ້າກັນ. ນີ້ເຈົ້າພີ່ນ້ອງ ໄປສວນຂວາງ ໄປເລ່ນ ໄປເບິ່ງ. ເມນູນີ້ເປັນເມນູທີ່ມັກກິນທີ່ສຸດ ແຕ່ວ່າເຮັດມັນຍາກ. ຄັນວ່າມັນປາໃຫຍ່ແບບນີ້ ເຮັດແຊບ. ການປີ້ງເຕົາຖ່ານນີ້ເປັນສຸດຍອດເລີຍ ເພາະວ່າປາມັນ ນ້ຳມັນມັນຈະຍ້ອຍລົງໃສ່ຖ່ານ ລຸກແລ້ວກໍຈະຫອມ ຫອມ ຫອມ. ຂະໜາດປີ້ງໃສ່ເຕົາຍັງຫອມຄັກຫອມເລີຍ. ໃສ່ຊີ້ນປາປະສົມກັບແຈ່ວເຄື່ອງແບບນີ້ສຸດຍອດເລີຍ. ໂອເຄເນາະທຸກຄົນ ກໍຈະປະມານນີ້ ສຳລັບການປີ້ງປາຕອນເຊົ້າໆນີ້ ປາທີ່ເຮົາໄປຫາມາ ສ່ວນຫຼາຍກໍຈະມາປີ້ງແບບນີ້ກິນ. ຖ້າແມ່ນປາ ພວກປານ້ອຍເທົ່າ 2 ນິ້ວ ຫຼືວ່າສ່ຳນິ້ວໜຶ່ງນີ້ ກໍຈະປີ້ງແລ້ວແບບ ຕຳແຈ່ວເຜັດດິບ ກິນກັບແຈ່ວເຜັດດິບ ຕົວນີ້ແຫຼະແຊບສຸດ. ໂອເຄເນາະ ສຳລັບຄລິບນີ້ ເກດກໍຂໍກ່າວຄຳວ່າສະບາຍດີທຸກຄົນ ຂໍຈົບຄລິບໄວ້ພຽງເທົ່ານີ້. ໄວ້ເຈີກັນຄລິບໜ້າ ຄລິບໜ້າຈະພາໄປໃສກໍຝາກທຸກຄົນຕິດຕາມໄດ້ເດີ. ສຳລັບຄລິບນີ້ ເກດຂໍກ່າວຄຳວ່າສະບາຍດີ ບາຍບາຍ ຂໍອະນຸຍາດກິນເຂົ້າຕໍ່ກ່ອນ.